ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ. ບັນຍາກາດຕອນທ່ຽງຂອງວັນທີ 20 ຫຼື ວັນທີ 20 ນັ້ນເອງ. ໃນຊ່ວງນີ້ກະຢູ່ໃນຊ່ວງລະຫວ່າງຝົນຕົກ ຟ້າຮ້ອງ ເປັນບາງພື້ນທີ່ ນ້ຳກໍຖ້ວມ ນ້ຳກໍຫຼາຍ. ມື້ນີ້ກໍເລີຍມາຫາລຸງອາດ ບໍ່ໄດ້ມາຫາດົນແລ້ວ ຈັກເພິ່ນເປັນຈັ່ງໃດ. ໂອ້ໂຕ ສະບາຍດີລຸງອາດ. ສະບາຍດີ ສະບາຍດີ. ເຮັດຫຍັງຢູ່ນໍ? ນັ່ງຢູ່ນີ້ແຫຼະ. ອອກກຳລັງກາຍບໍ່? ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ເຂົ້າທ່ຽງຍັງບໍ່ທັນໄດ້ກິນ. ແນ່ ຍັງບໍ່ທັນກິນເຂົ້າທ່ຽງແມ່ນພີ່ນ້ອງ. ຢາກສຸ່ມເນາະນ້ອງເນາະ. ຝົນຕົກລຸງອາດເອີຍ ໂດຍ ໄປໃສກະຍາກ ໄປໃສມາໃສກະຍາກ. ຂ້ອຍຈົນໄດ້ໃສ່ຊຸດຊູຊີບ ຊຸດຊູຊີບກະຂາດ ຂາດເປົ້າແລ້ວ. ເບິ່ງເພິ່ນພີ່ນ້ອງ ໂອ້ຍ ຂໍໂທດຂໍອະໄພແດ່ລະ. ເບິ່ງຄືວ່າອັນນີ້ເພິ່ນນ້ຳມັນຍ້ອຍລົງ ກາງເກງປຽກຄືເກົ່າ. ມື້ນີ້ມາຫາລຸງອາດ ບໍ່ໄດ້ມາດົນເດ້ ມາຫາເຈົ້າເນາະ. ເປັນອາທິດແລ້ວບໍ່? ເປັນອາທິດບໍ່? ເປັນອາທິດຢູ່ ແມ່ນເນາະ ເກືອບເດ້ເນາະ. ໂດຍ ມື້ນີ້ກໍເລີຍຈັດຕົວນີ້ມາໃຫ້ເພິ່ນ. ໂດຍ ເພາະວ່າເຫັນແມ່ເພິ່ນວ່າ ລອງຊື້ອັນນີ້ໃຫ້ເພິ່ນກິນກັນເບິ່ງນາວ່າ. ບ່າວນົງກໍເລີຍລອງຊື້ເນື້ອງົວ ເນື້ອງົວ ເອົາໄວ້ສຳລັບຜູ້ບໍ່ມີເລືອດ ເລືອດຈາງນະ ຄົນເລືອດຈາງກິນພວກນີ້ດີ ດີຫຼາຍເນາະ. ຂໍວາງໄວ້ນີ້ກັນເດີບໍ່? ວາງໄວ້. ເລືອດຈາງນີ້ພໍດີ ເພິ່ນຢາກໃຫ້ກິນພວກເນື້ອ ພວກຊີ້ນ ພວກຕັບແບບນີ້. ບ່າວນົງກໍບໍ່ເຄີຍກິນຈັກເທື່ອເດ້ ພວກເນື້ອພວກຕັບ ນອກຈາກໄດ້ເຂົ້າຮ້ານເຝີ ໄດ້ກິນແດ່ ຄັນຮ້ານເຝີ ໄດ້ກິນພວກຊີ້ນພວກຕັບ. ເປັນຈັ່ງໃດ? ຢູ່ດີມີແຮງບໍ່? ຢູ່ດີມີແຮງຢູ່. ເຫັນວ່າເຈັບໄຂ້ໄດ້ປ່ວຍ. ບໍ່. ບໍ່ໄດ້ເປັນຫຍັງເລີຍນະ. ມີແຕ່ສັ່ນຄືເກົ່ານະ. ສັ່ນຄືເກົ່າ ແຕ່ກະໄຄກວ່າເກົ່າ. ໄຄກວ່າເກົ່າ. ໂດຍ. ງຽບເນາະ. ໂດຍ. ງຽບອີ່ຫຼີພີ່ນ້ອງ. ເອື້ອຍເພິ່ນກໍບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສ. ໂອ້ ຝົນຕົກກໍ ຝົນຕົກໄປພີ່ນ້ອງ. ມື້ນີ້ເປັນມື້ທີສາມ ມື້ກ່ອນນີ້ ມື້ວານນີ້ ເບິດແລ້ວບໍ່? ຫຼືວ່າ ເບິ່ງຄືຊິເບິດແລ້ວເດ້ ຫຼືວ່າພັກຜ່ອນ ຫຼືພັກຜ່ອນກໍບໍ່ຮູ້ຄືກັນ. ເຂົາວ່າຮອດວັນທີ 21 ເນາະ. ໂດຍ. 21 18 ຫາ 21 ຄັນບໍ່ແມ່ນລູກໃໝ່ເຂົ້າມາອີກເນາະ. ແມ່ນ. ຢ້ານລູກໃໝ່ຊ້ອນເຂົ້າມາອີກ. ແມ່ນ ມັນຕົກຄືນວັນທີ 28 ຄືນວັນທີ 18 18 ຕອນແລງນີ້ນຳເລີຍພີ່ນ້ອງ. ໂດຍ ຈະພັກຍົກໜ້ອຍໜຶ່ງກໍຊັດຍາວເລີຍ. ແມ່ນ ເນາະ ເມື່ອຄືນນີ້ແຮງເບິດຄືນເລີຍ. ໂດຍ. ເນາະ. ໂດຍ. ຄືນນີ້ເບິດຄືນ ພັກຕອນຄ່ຳໜ້ອຍໜຶ່ງເນາະ. ແມ່ນ ພັກຕອນຄ່ຳໃສ່ເບິດຄືນ ບໍ່ແຫ້ງດອກ ບໍ່ແຫ້ງ ແຕ່ລິນໄປເລີຍ ຕົກຖີ່ ຕົກຖີ່ລິນໄປເລື້ອຍໆ ຍາວໆໆໆເລີຍ. ບ່າວນົງມື້ນີ້ກໍເລີຍໄປເລາະເບິ່ງນ້ຳ ບ່ອນມັນຖ້ວມທົ່ງໄຮ່ທົ່ງນາພໍ່ແມ່ພີ່ນ້ອງເພິ່ນ. ຖ້ວມຮອດໃສແລ້ວ? ຂຶ້ນຫຼາຍຢູ່ເດ້ ຫຼາຍເຕີບ. ກອງປະທຸມວັນນີ້ ກອງປະທຸມວັນນີ້ເກືອບຊິມາຮອດຕີນບ້ານຫັ້ນແຫຼະ. ກໍບໍ່ຮອດຕີນບ້ານນີ້ ກໍມັນຊິຮອດເບິດແລ້ວເຂົ້າ. ເບິດແລ້ວ. ຕອນນັ້ນມັນຮອດແຕ່ລະຫວ່າງຂົວຫັ້ນເດ້ ເອີ້ນວ່າຂົວບໍ່ ຫ້ວຍເນາະ ຫ້ວຍນ້ອຍໆນະ. ມາຍົກນີ້ ໂອ້ໂຕ ເຂົາເຈົ້າອົບພະຍົບງົວຄວາຍເກືອບບໍ່ທັນ ເຂົາວ່າ ງົວຄວາຍໄຫຼໄປຕາມນ້ຳກໍມີ. ໂດຍ. ງົວນ້ອຍເດ້. ໂດຍ. ງົວໂຕນ້ອຍໆ ພວກ ຕາຍແລ້ວເນາະ. ສົງສານເນາະ. ໂອ້ ພໍໄປເບິ່ງພາບ ໄປເບິ່ງບັນຍາກາດສົດໆ ໂອ້ ຕາດີຕົນງົວຄວາຍຄັກ. ງົວດອກສ່ວນຫຼາຍ ບ້ານກອງປະທຸມວັນ ງົວຈະຫຼາຍ. ງົວຫຼາຍ ບ້ານກໍບ້ານໃຫຍ່ພ້ອມເດ້. ບ້ານໃຫຍ່. ບ້ານແໜ້ນໜາ ໄປເບິ່ງແລ້ວປ້າ ເຂົ້າໄປໃນບ້ານບໍ່ໄດ້ ເພາະວ່າມັນຕ້ອງຂ້າມນ້ຳ ນ້ຳກໍເລິກພຽງເອິກພີ້. ເພິ່ນຄືບໍ່ຍ້າຍມາຢູ່ພີ້ເນາະ ຍ້າຍມາຢູ່ແຖວບ້ານປາກລຸງ ບ້ານນີ້ບໍ່? ບໍ່ ຂອງຊຸມບ້ານນີ້. ໂອ້ ຍ້າຍບ້ານແຫຼະ ມັນຈັ່ງໃດແຫຼະ ມັນກະ ປູກຝັງແລ້ວເນາະ. ປູກຝັງ ເຄີຍຢູ່ຕັ້ງແຕ່ປູ່ຍ່າຕາຍາຍ. ແຕ່ວ່າຄົນຍຸກໃໝ່ກໍຍ້າຍມາຫຼາຍແມ່ນບໍ່? ເອີ ຄົນຍຸກໃໝ່ເຫັນເຂົາເຈົ້າຍ້າຍມາ ເລີ່ມຍ້າຍມາພີ້ແລ້ວ ເຂົາເຈົ້າຊື້ດິນໄວ້ເດ້. ໂດຍ. ຊື້ຕັ້ງແຕ່ສະໄໝຍັງຖືກໆ ກໍຈັ່ງຊີ້ແຫຼະ ການຍົກຍ້າຍບ້ານສະໄໝກ່ອນເນາະ. ໂດຍ. ເລີ່ມຈາກບ້ານໜຶ່ງ ບ້ານສອງຫຼັງສາມຫຼັງກໍເລີ່ມໄປແຫຼະ ຄົນທີ່ຢູ່ແຖວເຂດນັ້ນກໍເລີ່ມຈາງຫາຍໄປ. ໂດຍ. ເມື່ອຄົນໃໝ່ຜູ້ມີເງິນມີຄຳເຂົາເຈົ້າມາຊື້ດິນໄວ້ ເພິ່ນກໍຫຍັບໄປ ຄົນພື້ນທີ່ຢາກຫຍັບໄປອີກໄດ໋ບັດນີ້. ຄົນພື້ນທີ່ເດີມກໍຢາກຫຍັບໄປ ແລະຢາກຫາຍໄປ ເພາະວ່າເພິ່ນຂາຍທີ່ຂາຍທາງເດ້. ແມ່ນ. ຂາຍແລ້ວກໍແຄບແລ້ວບັດນີ້. ແມ່ນ. ແລ້ວກໍບໍ່ຢາກຢູ່ຊັ້ນແຫຼະບັດນີ້ ເພິ່ນກໍຢູ່ທຳມະຊາດເດ້. ຖືກຕ້ອງເລີຍ ແມ່ນພີ່ນ້ອງ. ຜູ້ໃໝ່ມາຜູ້ເກົ່າກໍຍ້າຍອອກໄປ. ແຕກກິ່ງແຕກການອອກໄປກໍເປັນບ້ານນ້ອຍໃໝ່ອີກ. ແມ່ນ. ຕໍ່ໄປກໍເສັ້ນທາງນີ້ກໍຊິທີ່ບ້ານຄົນແຫຼະພີ່ນ້ອງ. ຂະໜາດງົວຄວາຍເຂົາເຈົ້າຍັງໄປລ້ຽງແຖວບ້ານຂ້ອຍບໍ່ໄດ້ ກອງປະທຸມວັນ. ກອງປະທຸມວັນ ຄົນທີ່ເຄີຍລ້ຽງສະໄໝກ່ອນເຂົາເຈົ້າກໍເຄີຍມາຝາກ ເຂົາເຈົ້າກໍມາຝາກນຳ. ໂດຍ. ໂອ້ຍ ລຳບາກ ເຫັນແລ້ວກໍລຳບາກ ມີງົວມີຄວາຍ ກໍ 7 ປີເຫັນເທື່ອໜຶ່ງພີ່ນ້ອງ 7 ປີນ້ຳຖ້ວມຫຼາຍ ໃນຮອບ 7 ປີວ່າຊັ້ນເດີ 6 ປີ 7 ປີ ປີກາຍນີ້ກໍຍັງບໍ່ຫຼາຍປານນີ້ ປີນີ້ ໂອ້ ຝົນຕົກຫຼາຍ ມັນກໍນ້ຳເຂື່ອນ ນ້ຳເຂື່ອນ ເຂື່ອນເຊລະນອງ ເຂື່ອນເຊລະນອງ ເຂົາເຈົ້າກໍບໍ່ກ້າເກັບນ້ຳໄວ້ຫຼາຍ ມັນເປັນເຂື່ອນນ້ອຍ ເຂົາເຈົ້າກໍຕ້ອງປ່ອຍ ແມ່ນ. ເອີ ນີ້ແຫຼະເຫດການບ້ານເມືອງ ພໍ່ແມ່ພີ່ນ້ອງ. ໂດຍ. ຊ່ວງຝົນຕົກ ນ້ຳຖ້ວມຫຼາຍພື້ນທີ່ ພາກເໜືອ ເຊໂປນ ວິລະ ທາງເຊກອງກໍມີ ແຖວເມືອງກະລຶມ ພໍ່ແມ່ພີ່ນ້ອງ ນ້ຳປ່າໄຫຼຫຼາກ. ປະເທດໄທເປັນຈັງຫວັດນ່ານ ນີ້ ຈັງຫວັດນ່ານ ຈັກອຳເພີຫຍັງ ອຳເພີບົວບໍ່ ເຫັນຢູ່ ອຳເພີ ຈັງຫວັດນ່ານນີ້ມັນກໍ ມັນຢູ່ແຖວພາກເໜືອນັ້ນແຫຼະ ແຕ່ວ່າຄິດວ່າມັນໜ້າຈະຢູ່ແຖວຫຸບເຂົານີ້ແຫຼະ ມັນກໍມີນ້ຳຂັງ. ປີກາຍໃນປະເທດໄທກໍຫຼາຍເດ້ເນາະ. ໂດຍ. ພາກໃຕ້ກໍ ເພື່ອຊິຜ່ານ ອັນນີ້ເຮົາກໍເດືອນ ຊິເບິດເດືອນ 8 ນີ້ ເດືອນ 9 ເດືອນ 10 ນີ້ຍັງອີກ 2 ເດືອນເນາະ ໄພທຳມະຊາດ ມັນ ດຽວຊິມີສອງຮອບຂອງຫວຽດນາມບໍ່ເນາະ. ແມ່ນຢູ່ ກອງປະທຸມວັນນີ້ຮອບທີສີ່ເພິ່ນວ່າ ຮອບທີສີ່ແລ້ວ ປີນີ້ນະ. ຢ້ານຢູ່ປີນີ້ ສອງສາມຮອບພຸ້ນແຫຼະ. ຕະວ່ານ້ອງກໍບໍ່ໄດ້ໄປຊິໃດຊ່ວງນີ້ ໄປໄກກໍບໍ່ ໄປບໍ່ໄດ້ເດ້ຊ່ວງນີ້ ໄປພີ່ນ້ອງ ຄືເຫັນແຫຼະເນາະ ຝົນຟ້າອາກາດບໍ່ເປັນໃຈ ກໍເລີຍບໍ່ໄດ້ໄປໃສ. ມາຫາລຸງອາດກໍບໍ່ໄດ້ມາຫຼາຍມື້ເຕີບ ທາງກໍເປື້ອນເປື້ອນຢູ່ເນາະ ບໍ່ ແມ່ນ ໄປມາຫາສູ່ກັນລຳບາກແດ່. ທາງຊ່ວງບ້ານນົງນີ້ກະບໍ່ຄ່ອຍດີປານໃດ ມາດີແຕ່ໃນເມືອງນີ້ແຫຼະ ມາດີແຕ່ໃນເມືອງ. ອົດເອົາອີກປີສອງປີກໍດີແລ້ວ. ປີສອງປີເພິ່ນວ່າຊິເຮັດທາງໃໝ່ປີໜ້າເດ້ເພິ່ນວ່າ ຖ້າເບິ່ງນຳກັນໃຫ້ພີ່ນ້ອງ. ໂຄງການ ໂຄງການ ເວົ້າແລ້ວກໍກ່ຽວຫາງານເຮົາ ຫ້ອງນ້ຳລຸງອາດກໍ ໂອ້ ໄປພີ່ນ້ອງເອີຍ ເປັນໝັນເນາະ ເປັນໝັນເລີຍ ເປັນທະເລໄປເລີຍ. ບໍ່ບາງຄືຊິໄປຖ່າຍໃຫ້ເບິ່ງ ແຕ່ວ່າແບບ ບ່າວນົງໄປເຫັນແລ້ວ ໂອ້ຍ ມື້ນັ້ນວ່າ ຄັນແດດນີ້ ບ່າວນົງຊິເອົາຄຸຕັກນ້ຳອອກ ຕັກນ້ຳໃຫ້ມັນແຫ້ງນະ. ໂດຍ. ຢ່າງໜ້ອຍກໍຢາກໃຫ້ມັນແຫ້ງ ພໍແຕ່ຄິດແຫຼະ ຕົກຄ່ຳມາ ຝົນມາເລີຍ ເບິດ ຖ້ວມໜັກກວ່າເກົ່າບັດນີ້ ນີ້ໜັກກວ່າເກົ່າອີກເນາະ ດິນມັນເຈື່ອນຈົນຊິຮອດຫົວເຮົາ ຄືຊິຮອດແລ້ວແຫຼະ ແລ້ວກໍບໍ່ເປັນຫຍັງ ດຽວກໍຖົມໃຫ້ເພິ່ນເນາະ ຖົມໃຫ້ເພິ່ນ ເອົາຕົວຂຸດນີ້ແຫຼະຖົມໃຫ້ ຈະໄປຂອບເພິ່ນແດ່ ດິນເຈື່ອນເດີອ້າຍເດີ. ນັ້ນແຫຼະ ກໍຊິບອກເພິ່ນຢູ່ ບອກເຈົ້າຂອງດິນຂ້າງໆແຫຼະ ດິນເຈື່ອນ ບໍ່ໄດ້ເຈດຕະນາຂຸດເດີ ຂຸດກໍຂຸດເກືອບແມັດໜຶ່ງພຸ້ນເນາະ ມັນເຈື່ອນ ອີກໜ້ອຍດຽວໜຶ່ງເນາະ ແມ່ນ ອີກ 60 ເຊັນໜຶ່ງແຫຼະ. ແມ່ນ. ຄັນໄດ້ລົງທໍ່ແລ້ວກໍແລ້ວແລ້ວນະ ປານນີ້ເນາະ. ແມ່ນແຫຼະ ຖ້າລົງທໍ່ນີ້ຢ້ານແຕ່ວ່ານ້ຳມັນຊຶມຂຶ້ນ. ຊຶມຂຶ້ນກໍບໍ່ມີບັນຫາເດ້ບໍ່ໜຸ່ມ? ບໍ່ ບໍ່ມີບັນຫາ. ຊຶມຂຶ້ນກໍຢ້ານມັນເຕັມໄວ ຢ້ານຕົວນີ້ ມັນກໍບົກລົງໄປຄືເກົ່າມັນ. ຄັນຍາມແລ້ງນີ້ບົກ ຍາມແລ້ງນີ້ມັນບົກ ແຕ່ວ່າຄັນຍາມຝົນນີ້ແຫຼະ ມັນຊິຊຶມຂຶ້ນມາ ອັນນັ້ນລອຍຂຶ້ນມາກໍໄຫຼອອກມາ ເພາະວ່າຂ້ອຍເຄີຍເຫັນ ຄັນວ່າທໍ່ຕ່ຳນີ້ ມັນລົ້ນອອກມາຈາກທໍ່ນັ້ນເລີຍ ທໍ່ລະບາຍຝານັ້ນແຫຼະ ລົ້ນຈາກຝາຂຶ້ນມາ ຂັບຖີບເລີຍບາດນີ້ ກິ່ນມັນ ຄັນນ້ຳຫຼາຍນີ້ໄຄຢູ່ດອກ ມັນເຈືອຈາງ ຄັນຂີ້ຫຼາຍນີ້ຕິ ບາງຄົນກໍວ່າເທພື້ນເລີຍຊິເປັນຫຍັງ ເພິ່ນວ່າ ເທພື້ນເລີຍ ເພື່ອເຮົາຊິໄດ້ ເພື່ອຊິໃຫ້ຕັ້ງທໍ່ມັນທ່ຽງ ບໍ່ລະເບີດດອກ ມັນມີທໍ່ລະບາຍຢູ່ ເອົາທໍ່ໃຫຍ່ໆ ທໍ່ 35 ເອົາຮູໃຫຍ່ໆເລີຍ ຝາມັນເຮົາກໍບໍ່ອັນນັ້ນຕິດກໍໄດ້ ກໍຍັງບໍ່ໂບກຕິດ ປິດໄວ້ຊື່ໆ ໃຫ້ນ້ຳມັນຊຶມລົງພື້ນດີແລ້ວ ຍາມແລ້ງ. ຍາມແລ້ງເນາະ. ໂດຍ. ຢ້ານວ່າ ເຮົາກໍໃສ່ມັນຊຶມລົງພື້ນ ໃຫ້ມັນລົ້ນປາກບໍ່ ມັນລົ້ນແຫຼະ ຄັນມັນບໍ່ຊຶມລົງພື້ນ ມັນລົ້ນປາກບໍ່ເດ້. ເອົາໃສ່ຍາມແລ້ງວ່າໃຫ້ມັນລົງ ໃຫ້ມັນຊຶມລົງພື້ນ. ໄດ້ຄືກັນ ແຕ່ວ່າທີມງານເຮົາກໍຄືຊິຢ້ານບໍ່ໄດ້ເຮັດແລ້ວບໍ່ຈັກ ຖ້າດົນໂພດ ຕ່າງຄົນຕ່າງຊິໄປເຮັດພາລະໜ້າທີ່ແຫຼະ ມັນດົນແລ້ວເດ້ ເຂົາເຈົ້າ ຫຼານບ່າວນົງກໍມາແຕ່ປາກເຊດົນແຫຼະ ທາງພຸ້ນກໍຢ້ານຫຍ້າຢ້ານຍຸງ ມັນຂຶ້ນຖ້ວມກາເຟເພິ່ນແດ່ ເພາະກາເຟເຮົາກໍປູກປີນີ້ ປີກາຍນີ້ 2 ປີນີ້ແລ້ວ ມັນຕ້ອງບົວລະມັດດູແລຢ່າງໃກ້ຊິດ ຄັນວ່າຫຍ້າຂຶ້ນສູງ ກາເຟມັນກະຊິບໍ່ງາມ ມັນຕ່ຳ ປຸຍມັນບໍ່ອັນນີ້ເດ້ ບໍ່ທົ່ວເຖິງ ປູກກາເຟກໍບໍ່ແມ່ນວ່າຊິງ່າຍເດີ. ບໍ່ບາງກໍບໍ່ໄດ້ລົງຕິ ບໍ່ບາງ? ບໍ່ ນ້ອງລົງ. ບໍ່ບາງຍັງຢູ່. ແມ່ນ. ກໍບໍ່ບາງໄດ້ຮັບຊ່ວງຕໍ່ເນາະ. ກໍຊິໃຫ້ບໍ່ບາງກັບຜູ້ອື່ນມາເຮັດຊ່ອຍກັນ ບ່າວນົງກໍຊິເປັນຜູ້ດູແລນະ ຜູ້ດູແລເບິ່ງວຽກວ່າຊັ້ນເຖາະນະ. ບັນຍາກາດນີ້ມັນຊ່າງ ໜ້ານອນຈັງເລີຍ. ເປັນຕານອນເດ້ພີ່ນ້ອງ ບັນຍາກາດ ນອນຢູ່ຖຽງນາເນາະ. ບ່າວນົງກັບເຈົ້າເບິ່ງເຂົ້າເບິ່ງນາຢູ່ ມື້ວານມື້ຊືນນີ້ກໍໂອເຄຢູ່ ເຂົ້າຫວ່ານມັນບໍ່ຄືເຂົ້າອັນນັ້ນພີ່ນ້ອງ ບໍ່ຄືເຂົ້າດຳ ເຂົ້າຫວ່ານມັນກໍບໍ່ຢາກງາມປານໃດ ມີຫຍ້າມີອັນນີ້ແດ່. ຫວ່ານສູ່ປີບໍ່ ບ່າວນົງ ຫຼືວ່າຫາກະຫວ່ານປີແລກ? ຫາກະ 2 ປີນີ້ແຫຼະຫວ່ານ. ຜົນລັບດີກວ່າບໍ່? ຜົນລັບກໍບໍ່ປານໃດດອກ. ບໍ່ດີເທົ່າດຳບໍ່? ແມ່ນ ບໍ່ເທົ່າດຳ ເຮົາດຳນີ້ມັນຊິແຕກກໍອອກງາມ ຄັນຫວ່ານແລ້ວມັນຊິຂຶ້ນເມັດດຽວ ຄືຕົ້ນດຽວເລີຍ ຄັນດຳນີ້ມັນຍັງແຕກກໍມາຫຼາຍ ໂດຍ ແຕກຂະແໜງຫຼາຍງ່າ ເຮັດໃຫ້ເຮົາໄດ້ເຂົ້າຫຼາຍຮວງໄປພີ່ນ້ອງ. ອີຫຍັງອັນນັ້ນ? ໝາກກະບົກ ໝາກກະບົກ. ໂອ້ ຈະເອົາໄວ້ຜ່າບໍ່? ໂດຍ ເກັບມາຢູ່ເດີ່ນ ງົວກິນແລ້ວມາ ເພິ່ນເອົາມາປູກ ເອົາມາຂາຍ. ໂອ້ ເກັບມາ ເອົາໄວ້ຜ່າກິນ ໂດຍ ຜ່າຂາຍ. ພີ່ນ້ອງເອີຍເນາະ ມື້ນີ້ກະຊິບໍ່ໄດ້ມີຫຍັງ ມາຢ້ຽມຢາມຖາມຂ່າວລຸງໜາດຊື່ໆ. ໂດຍ. ຈິດໃຈເພິ່ນກະຄືຊິຄືເກົ່າແລ້ວຕິເນາະ ເປັນຈັ່ງໃດ? ຄືເກົ່າແລ້ວ. ຄືເກົ່າ ຄອຍລໍແຕ່ມື້ນັ້ນເນາະ. ຄອຍລໍ. ເບິ່ງກ່ອນໄປຊັ້ນນະ ຖ້າວ່າມັນແດດກະ ຖ້າມັນແດດ ເວລາເໝາະໆ ຊິພາລູກຫຼານໄປເບິ່ງ ໄປເບິ່ງວິຫານ ວິຫານໃໝ່. ວິຫານ. ແຕ່ວ່າພວກຕຽງພວກນີ້ກໍຍັງບໍ່ມີ. ບ້ານເຮົາບັດບໍ່ມີຂາຍເນາະ ຕຽງເນາະ ຕ້ອງໄດ້ສັ່ງເຮັດ. ໂດຍ ເຄີຍສັ່ງໃຫ້ເຂົາເຮັດຢູ່ 1000 ບາດ. ໜ່ວຍໜຶ່ງເປັນຈັກແມັດ? ສ່ຳຕຽງໂຕນີ້ ສ່ຳຕຽງໂຕນີ້ ແຕ່ວ່າບ່ອນພື້ນທີ່ເຈົ້າມັນບໍ່ໄດ້ກວ້າງປານໃດ ທາງໜ້າມັນປະມານນີ້. ປະມານຫ້ອງອັນນີ້ບໍ່? ແມ່ນ. ກໍ 2 ແມັດ. ກະ 2 ແມັດ ເຮົາກະເບິ່ງ ຫ້ອງນອນກໍສ່ຳນີ້ບໍ່? ແມ່ນ. ຫ້ອງນອນສ່ຳນີ້. ຫ້ອງນອນກໍສ່ຳນີ້ ແຕ່ມັນຊິຍາວກວ່າ ມັນຊິຍາວ ລວງຍາວຊິ ລວງຍາວສ່ຳບໍ່? ແມ່ນ ສ່ຳນີ້. ສ່ຳຫ້ອງນີ້ບໍ່? ຫຼຸດໜ້ອຍໜຶ່ງ 3 ແມັດ. ອັນນີ້ມັນ 4 ແມັດ ຈະ ຫຼື 3 ແມັດ 3 ແມັດນະ ລວງຍາວ. ໄປພີ່ນ້ອງເອີຍ ໄປສ່ຳນີ້ເດ້ບາດນີ້ ຊິໄດ້ອຳລາພາຈາກໄປພີ່ນ້ອງ ໄປແລ້ວ ບໍ່ມີຫຍັງເວົ້າເລີຍເດ້ ບໍ່ມີເຫດການຫຍັງທີ່ລະທຶກ ບໍ່ມີເຫດການຫຍັງທີ່ຢາກໃຫ້ເພື່ອນພີ່ນ້ອງສົງໄສແຫຼະ. ປອດໃສ. ບໍ່ນ້ອງ ເຄຍທຸກບັນຫາແລ້ວ. ເຄຍທຸກບັນຫາ ບັນຫາເກົ່າກໍບໍ່ເວົ້າ ເປັນມາກແລ້ວພີ່ນ້ອງ. ກໍຫຼາຍຄົນຄອມເມັນຊ່ວງໜຶ່ງກໍ ກໍຢ່າເພິ່ນດອກ ເພິ່ນ ບາງຄົນກໍເຂົ້າໃຈ ບາງຄົນກໍບໍ່ເຂົ້າໃຈ. ເຂົ້າໃຈເນາະ. ບາງຄົນກໍ ແຕ່ໄດ້ຟັງໝໍໜຸ່ມຊີ້ແຈງໄປແລ້ວ ເພິ່ນກໍຄົງຊິເຂົ້າໃຈແລ້ວແຫຼະ. ບາງຄົນກໍ ໂອເຄ ເຂົ້າໃຈຕາມເຮົາ ເຂົ້າໃຈຕາມສະພານບຸນຜູ້ອັນນັ້ນ ເລື່ອງດິນເລື່ອງອັນນີ້ແຫຼະ. ໂດຍ ເຮົາກໍບໍ່ອະທິບາຍຫຼາຍໃຫ້ເພິ່ນນະ ມັນຢູ່ທີ່ເຈດຕະນາຫຼາຍກວ່າເນາະ. ເຊື່ອໃຈແມ່ເພິ່ນກໍແລ້ວກັນເນາະ. ຢູ່ທີ່ເຈດຕະນາ ເພິ່ນວ່າຈັ່ງໃດກໍຄືກັນ. ເຮັດຈິງທຳແທ້ ແມ່ນເນາະ. ເພິ່ນຊິວ່າຈັ່ງໃດກໍແລ້ວແຕ່ ບ່າວນ້ອງບໍ່ໄດ້ຄ້າງຄາໃຈອັນໃດເນາະ. ວັນນີ້ກໍຊິຈົບພຽງເທົ່ານີ້ໄດ໋ ພີ່ນ້ອງເອີຍ. ອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນ ມື້ນີ້ ມື້ໜ້າມື້ໃນຈັ່ງມາຫາລຸງອາດໃໝ່. ໂດຍ ມື້ນີ້ຂໍກ່າວຄຳວ່າສະບາຍດີ. ສະບາຍດີເດີ.